ສາວຄັນ ເວົ້າໂພສູບຢາມາໃຫ້ແດ່ສາວຄັນ. ໂອ້ ສາວຄັນກໍຊິເວົ້າແນວໃດດີເນາະ ຊິເລີ່ມຕົ້ນແນວໃດດີວະ. ໂພກິນຢາມາ ໃນເມື່ອ FC ຂໍມາ ສາວຄັນກໍເວົ້າເຮີ ຖືກຫຼືຜິດມີຫູ. ຖ້າມັນຖືກແລ້ວກໍເອົາໄປປັບປ່ຽນປ່ຽນແປງເດີ ຖ້າມັນຜິດແລ້ວຂໍໂທດຂໍອະໄພນຳໃນຄລິບນີ້. ຄັນວ່າເອົາໂພໄປແລ້ວເນາະເຈົ້າ ຄັນເອົາໂພໄປກິນຢາມາຢາບ້ານະ ກໍສ່ຳດຽວກັບເຮົາມີໄດ້ໂພ. ໄປຄ່ຳມາມືດ ມີເສີເຈີລູກ ມີເສີເຈີແມ່ ໄປຕາມໃຈຕົວເອງ ຄືຕົວເອງເປັນຄົນໂສດຫັ້ນນະ. ຄັນເຮັດແບບນີ້ກໍຜູ້ເປັນແມ່ມັນກໍທຸກເຈີເດ້ເຈົ້າ. ຈັກເລີຍຈະຫາເງິນຊື້ເກືອ ແປ້ງໂນ່ ໝາກເຜັດ ຈັກເລີຍຈະຊື້ຂະໜົມໃຫ້ລູກກິນແດ່ ຈັກເລີຍເອົາເງິນໃຫ້ຜົວໄປຊື້ຢາແດ່. ອັນນີ້ມັນກໍ ອູ້ ເຈີເຈົ້າ. ຄັນຊິປະພັດ ໂພຕົວເອງ ເວົ້າຫຼາຍ ໂພພັດຮ້າຍ. ຖ້າຜູ້ຊາຍຜູ້ເລີຕົກໃນສະພາບນີ້ ທີ່ວ່າໄດ້ລູກໄດ້ແມ່ແລ້ວ ຂໍໃຫ້ເປັນໃຫ້ແປນເດີເຈົ້າ. ຄົນທີ່ທຸກກໍຄືແມ່ກັບລູກຢູ່ເຮືອນຫັ້ນໃດ໋. ແມ່ເຈົ້າຫັ້ນນະ ກ່ອນຊິເອົາເຈົ້າຫັ້ນນະ ເຂົາກໍເອົາດ້ວຍຄວາມຮັກຄວາມແພງເຈົ້າ ແລ້ວກໍຄິດວ່າເຈົ້ານັ້ນຄືຊິລ້ຽງເຂົາກຸ້ມ ແລ້ວກໍຄືຊິພາເຂົາໄປມີຊີວິດທີ່ດີຫັ້ນນະ. ຖ້າມີເຂົາກໍຊ່ອຍກັນເຮັດຊ່ອຍກັນຫາ ອັນນີ້ຄືຄວາມຄິດຂອງເຂົາກ່ອນເຂົາຊິເອົາເຈົ້າ. ແຕ່ພໍເຈົ້າເອົາເຂົາມາແລ້ວຫັ້ນນະ ເຈົ້າປະເຂົາທຸກເຂົາຍາກແບບນັ້ນຫັ້ນນະ. ເມື່ອເຈົ້າເອົາເຂົາມາແລ້ວ ເຖິງວ່າເຮົາຊິທຸກເຮົາຊິຍາກ ເຮົາກໍຊ່ອຍກັນເຮັດຊ່ອຍກັນຫາ ແລ້ວເຮົາກໍຍັງຊິໄດ້. ຄະແນນເຈົ້າຢ່າໄປກິນຢາມາຢາບ້າ ກາງຄືນກໍໄປຈົນແຈ້ງ ມາກາງເວັນແລ້ວກໍນອນ ກາງຄືນແລ້ວກໍໄປ ກາງເວັນແລ້ວກໍນອນ. ຍາມເຮັດວຽກເຮັດງານກໍແມ່ບອກໃຫ້ໄປກໍພໍແຮງ ເພິ່ນຕື່ນແລ້ວຈຶ່ງໄປ ມັນກໍບໍ່ໄດ້ໃຈ. ເອົາໄປເອົາມາເນາະ ໄດ້ຜົວມາຄືໄດ້ຜົວຊິແບ່ງເບົາແມ່ນບໍ່ເຈົ້າ. ໄດ້ຜົວມາແລ້ວ ໄປນາກະໂຕນີ້ ກົ້ນມັນກະໂຕນີ້ ເຮັດກິນກະໂຕນີ້ ຊັກຜ້າກະໂຕນີ້ ອີຫຍັງກະກູນີ້ ອີຫຍັງກະກູນີ້. ແລ້ວເຂົາຄິດວ່າມີຜົວເພື່ອພີເລີລະ. ແບບນີ້ຫັ້ນນະ ແທນທີ່ໄດ້ຜົວໄປແລ້ວມັນຊິມີສີ່ຕີນ ສີ່ມື ແມ່ນບໍ່? ສອງຫົວ ປະມານນີ້ຫັ້ນນະ. ຊ່ອຍກັນຄິດ ຊ່ອຍກັນຫາ ມັນຊິພັດທະນາໄປເລື້ອຍໆ. ບັດນີ້ເອົາມາສອງຄົນ ແລ້ວກໍສ່ຳໂຕຄົນດຽວ. ຖາມຜົວຊ່ອຍບໍ່ ກໍຊ່ອຍຢູ່ດອກ ແຕ່ມັນກໍມີໄດ້ໃຈເຮົາປະມານນີ້ຫັ້ນນະ. ໃຈຜູ້ຍິງທຸກຄົນຫັ້ນນະ ເຂົາກໍຢາກໃຫ້ຜົວນະເປັນຄົນດີ ແບບໃຫ້ໄປເຮັດເສເພແບບນັ້ນຫັ້ນນະ. ເຖິງເຮົາຈະທຸກ ມື້ເຊົ້າກໍຍັງໄປນານຳກັນ. ເຖິງເຮົາຈະເຮັດສວນມັນ ມື້ເຊົ້າໄປກົ້ນມັນນຳກັນ ປະມານນີ້ຫັ້ນນະ. ຢາກກິນນົມກໍຊື້ນົມມາກິນ ຢາກກິນຂະໜົມກໍຊື້ຂະໜົມມາກິນ ຢາກກິນປາກໍຊື້ປາມາກິນ ປະມານນີ້ຫັ້ນນະ. ເຂົາເອີ້ນວ່າ ຕົວເລື່ອງບຳລຸງຮ່າງກາຍຂອງເຮົາເອົາມາກິນ ຕົວເລື່ອງທີ່ມັນດີຕໍ່ຮ່າງກາຍແຫຼະ ຄືມີເຮົາເອົາມາກິນຫັ້ນນະ. ອັນນີ້ຄືຄວາມສຸກລະຫວ່າງຜົວເມຍ. ເຈົ້າເຮັດນຳຢາມາຢາບ້ານະ ມັນຄືຄວາມສຸກສ່ວນໂຕຂອງເຈົ້າ. ເຈົ້າມີຄວາມສຸກຜູ້ດຽວ ແລ້ວແມ່ນະເປັນທຸກ ບັດນີ້ຫັ້ນນະ. ຖ້າຜູ້ຊາຍຜູ້ເລີນເຫັນຄລິບນີ້ ກໍໃຫ້ເຈົ້າຄິດວ່າໃຫ້ເຈົ້າເລືອກເອົາ ລະຫວ່າງລູກເມຍກັບຄວາມສຸກຊີວິດສ່ວນຕົວຂອງເຈົ້າກັບສິ່ງເສບຕິດ ເຈົ້າຊິເລືອກຕົວເລີ. ໃນເມື່ອເຈົ້າເລືອກຄວາມສຸກຂອງເຈົ້າກັບສິ່ງເສບຕິດ ເຈົ້າກໍຊິໝົ່ນໝອງໄປໜ້າ ບໍ່ມີ